It's a movie. Red carpet, the lights on through me. Anytime I arrive, it's the new me. Real diamonds on my neck, that's groupies. Flashing lights, all these things come to me. Dressed in price, all my rings got weight. You feel that? You feel that? ສະບາຍດີທຸກຄົນ, ມື້ນີ້ເຮົາຊິໄປສຳຫຼວດທາງຢູ່ອ່າງນ້ຳຫົມ. ດຽວເຮົາຊິເອົາລົດໄປລຸຍ. ຄລິບຕໍ່ໄປເຮົາຊິເປັນຄລິບເອົາລົດໄປລຸຍເນາະ. ດຽວມື້ນີ້ເຮົາຊິໄປສຳຫຼວດທາງກ່ອນ, ໄປເບິ່ງວ່າເສັ້ນທາງມັນຊິເປັນຈັ່ງໃດ. ໂຕໃຫຍ່ໂຕລະແສນ. ເອົາໂຕນ້ອຍໃຫ້ເຮົາໂຕໜຶ່ງ. ໂຕໃດໂຕນ້ອຍ? 70 ກໍໄດ້. ຮະ? ເຂົ້າ ເອົາເຂົ້າໜຽວໂລເຄິ່ງ. ໂລເຄິ່ງ. ໂດຍ. ຕອນນີ້ເຮົາແວ່ຊື້ເຂົ້າກ່ອນເນາະທຸກຄົນ ໄປກິນຢູ່ຮ້ານແຄມປິງ. ເອົາແຈ່ວຫຍັງບໍ່? ຮະ? ມີແຈ່ວແມງດາບໍ່? ມີຕົວ ມີແມງດາບາງແຜ່ນ. ໂຕໃດແມງດາ? ອັນນີ້ຕິ? ແຈ່ວໝາກແຂ່ນໂຕນີ້. ແຈ່ວສົດນີ້ຕິແຊບ. ໄອ້ແຈ່ວຫຍັງວະ? ເອົາແມ່ສຸກ ເອົາກ່ອງໜຶ່ງແມ່. ໂດຍ ໂດຍ ດຽວເຮົາກຽມ. ໂດຍ ບໍ່ຟ້າວອອກກໍໄດ້ ເພາະວ່າເຮົາຊິຂີ່ເຂົ້າໄປໃນ ຢ້ານມັນເລະ. ອັນນີ້ກໍເອົາອອກແລ້ວ ມັນບໍ່ເປັນຕາແຊບ ມັນເອົາອອກມັນຈະແຂງ. ແມ່ນ. ໄອ້ຍ່າງເອົາໄປປີ້ງກິນກໍໄດ້. ເພິ່ນຈະເຂົາຈະກິນນຳລົດບໍ່? ເອົາອອກມັນບໍ່ງາມ. ອັນນີ້ແຈ່ວອີ່ຫຍັງແມ່? ແຈ່ວປາແດກ. ປາແດກຫວາ? ແຈ່ວນີ້ກໍໄດ້ນີ້ ແຈ່ວນີ້ກໍໄດ້ ຫຼືວ່າແຈ່ວນັ້ນກໍໄດ້. ແຈ່ວປາແດກໂລດເນາະ ຖົງລະ 5,000. ອັນນີ້ເປັນແຈ່ວປາແດກ 5,000. ອັນນີ້ກໍໄດ້. ອັນນີ້ເປັນແຈ່ວບັກເຜັດທຳມະດາ ອັນນັ້ນກໍບັກເຜັດດິບ. ແຈ່ວປາແດກກໍໄດ້. ອັນນີ້ຫວາ? ກໍໄດ້ຄືກັນ ເອີ ຖົງລະຫ້າ ດຽວຊິ ເບິດແລ້ວບໍ່? ເອົາຫຍັງຕື່ມ? ອັນນີ້ໂລເຄິ່ງເນາະ. ໂດຍ. ໂລເຄິ່ງ 45 ເປັນ 50. ເອົາຫຍັງຕື່ມບໍ່? ເອົາຫຍັງບໍ່? ໂອເຄ ໄດ້ແລ້ວ. ສ່ຳນີ້ກໍໄດ້. ເປັນເທົ່າໃດ? ມີ 120,000 ລວມເບິດ. ອັນນີ້ 50 ອັນນີ້ ໂດຍ 120,000. ໂອເຄ ຊື້ເຂົ້າແລ້ວລະ ດຽວເຮົາໄປລຸຍກັນຕໍ່ເນາະທຸກຄົນ ໃກ້ຊິຮອດລະ. ໄປສຸດ ບ່ອນນີ້ຫວາ? ໂອ້ ເຮົາມາຮອດແລ້ວ ເຮົາຊິລ້ຽວບ່ອນນີ້ເລີຍ ບ່ອນນີ້ລ້ຽວເຂົ້າໄປແມ່ນທາງໄປອ່າງນ້ຳຫົມ. ທາງນີ້ຈະງ່າຍເນາະ ເຂົາເຈົ້າວ່າ ແຕ່ມັນຊິງ່າຍແທ້ບໍ່? ດຽວເຮົາໄປເບິ່ງ. ໄປ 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 ລຸຍ ລຸຍ ຄົນລຸຍ. ເອີ ໂອເຄ ແບບນີ້ນະ ຍັງວ່າມັນ ອັນນັ້ນມັນໝູນແຜຢູ່ເວີຍ. ເອີ ນີ້ລະໝູນ ລະປັບມຸມຍາກ. ທາງໃດໄອ້ສຸກ? ດຽວມອງອັນນັ້ນປາຍເຂົາ ໄດ້ຈຸດແຄມປິງນີ້ນະ. ໂອ້ ໄປຈຸດແຄມປິງເນາະ ເຮົາຊິໄປຈຸດແຄມປິງ. ເຊົ່າຫຍັງ ເຈັດສະກີ. ເອີ ເຈັດສະກີເຂົາຈະເອົາລົງບ່ອນນີ້ແຫຼະ. ເອີ 10 ນາທີ 600,000. ໂອ້ 20 ນາທີລົງແລ້ວ ເກັບເງິນ. ວ້າວ ທຸກຄົນ ເບິ່ງວິວ ເບິ່ງວິວ ເບິ່ງວິວນຳກັນ. ໂອ້ ບໍ່ໄດ້ມາດົນເວີຍ. ໃຜຊິມາບໍ່ຈຳເປັນຕ້ອງເອົາເຕັນເອົາຕັງມາ ໄດ້ເຊົ່າເອົາ ແຕ່ວ່າ 180,000 ພຸ້ນແຫຼະ. ເຊົ່າວ່າ ໂອ້ 180,000 ໄດ້ຢູ່ ຄັນເບິດຄືນເນາະ ຄຸ້ມເນາະ. ເອີ ມັນມີປະມານສີ່ຫ້າໜ່ວຍກັບໂຕ. ວ້າວ ບັນຍາກາດໂຄດດີ. ມື້ນີ້ບໍ່ມີແດດອີກມື້ນີ້. ເຮົາມາຕອນນັ້ນຫັ້ນແຫຼະ ເຮົາມາປີນັ້ນຄົນຍັງບໍ່ທັນ ມາ ຍັງບໍ່ຫຼາຍເນາະ. ເຮົາກໍຖືວ່າ ມັນມີສອງບ່ອນເທົ່ານີ້ ຄົນມັນພຸ້ນ ບ່ອນຫຼິ້ນ. ແມ່ນ ຢູ່ກັບຕົວນີ້. ຄົນລະຄົນມັກມານີ້ມື້ນີ້. ແຕ່ມັນວິວມັນດີອີກ. ຂ້ອຍວ່າມາຫຼິ້ນຢູ່ ມຸມດີ ເອີ ມຸມມັນດີ. ເອົາລົດ ມັນໄດ້ເອົາລົດລົງໄປຈຳນຳເລີຍ. ອີກຢ່າງມັນກວ້າງ ຖ່າຍຮູບອີ່ຫຍັງກໍງາມ. ເອົາລົດມາຖ່າຍງາມເດ້. ເອີ ມັນສຸດລູກຫູລູກຕາດີ. ວ້າວ ໂອ້ ເທົ່ານີ້ບໍ່ ຫຼືຈັ່ງໃດ? ເຂົ້າໄປຈຳພຸ້ນແລ້ວນະເຮົາ. ຈຳແລ້ວຫວາ? ເອີ ໄປຈອດຢູ່ໂນ່ນ. ມາທັງທີຕ້ອງລຸຍຄັບ. ມື້ນີ້ມາກັບ GAC T6. ດີ ເອົາລົດມາລຸຍນີ້ໄດ້ຢູ່ໃນທາງແບບນີ້ນີ້. ເຕັນນີ້ ໄອ້ສຸກເຊົ່າ ເຊົ່າເຂົາເຈົ້າແພງບໍ່? ແບບເຕັນເຟສນັ່ງກິນ. ໂອ້ ເຂົາໃຫ້ຕັງ ໃຫ້ເຕັນ ຕັງກໍສາມສີ່ຫ້າໜ່ວຍ ໂຕະ. ຄວາມໝາຍວ່າເປັນຈອມຢູ່ຫັ້ນເລີຍຊະ 180,000 ຈອມລະ 180,000. ຄັນເຮົາມີເອົາ ຄັນເຮົາມີໂຕະມີຕັງເອົາມາເອງກໍໄດ້ ນັ່ງແຖວນີ້ກໍໄດ້ ເຂົາກໍບໍ່ໄດ້ມາເກັບອີ່ຫຍັງດອກ. ແຕ່ວ່າບໍ່ຢາກແນະນຳເລື່ອງອາຫານການກິນນີ້ ເອົາມາແຕ່ພຸ້ນຖືກກວ່າ. ແພງ ແພງ. ເມື່ອກ່ອນ 20,000 ຖົງ. ປາຄືຊິບໍ່ມີຕິ ປານ້ອຍ. ມັນຕ້ອງບ່ອນກວ້າງໆພຸ້ນ ປາສູດແຫຼະນີ້. ປາສູດນີ້ມັນໄຫຼ. ໄປຈອດຢູ່ໂນ່ນ. ໂອເຄ ເຮົາຊິໄປຈອດຢູ່ໂນ່ນເນາະ. ນິວຊີແລນເມືອງລາວ ເຂົາວ່າ ຕ້ອງແມ່ນພູຫົວໂລ້ນພຸ້ນເນາະ ນິວຊີແລນເນາະ ຈັ່ງຄື. ບ່ອນນີ້ແມ່ນຜູ້ສາວເຂົາເຈົ້າມັກມາແຄມຢູ່ນີ້ ເອີ ຢູ່ນີ້ແຫຼະ ອັນຍາມແລງ. ແມ່ນບໍ່? ຄົນມັກມາແຕ່ໝ່ອງນີ້ແຫຼະ. ໂອ້ ຈອດນີ້ເລີຍ ຈອດນີ້ເລີຍ. ວ່າເຂົາຂາຍເຄື່ອງ ຂາຍເຄື່ອງ ຂາຍເຄື່ອງ ຮ້ານຄ້າແຫຼະ. ໂອ້ ຈອດນີ້ເລີຍເຮົາ ວ້າວ ໄປ ມາລະທຸກຄົນ ແຕ່ສຸບາລາໃຕ້. ຄັກຢູ່. ໂອ້ ເບິ່ງສະຖານທີ່ຖ່າຍໂຄສະນາມື້ວັນເສົາ. ດຽວເຮົາຊິເອົາອັນທ້າຍລົດໂຄ້ງເຂົ້າມາ ແລ້ວເຮົາຊິນັ່ງກິນເຂົ້ານະທຸກຄົນ. ໂອເຄ ຖອຍລົດໄປແຄມນ້ຳເລີຍ ໄປນັ່ງກິນເຂົ້າແຄມນ້ຳເນາະທຸກຄົນ. ນີ້ອາກາດກໍບໍ່ຄ່ອຍຮ້ອນ ອາກາດໂຄດດີເລີຍ. ເສົາເນາະເຮົາ ວັນເສົາດຽວເຮົາມາເຈີກັນຢູ່ນີ້ແຫຼະ. ດຽວວັນເສົາເຮົາຊິມາເຈີກັນຢູ່ບ່ອນນີ້ເນາະ ເພາະວ່າມື້ນີ້ເຮົາມາສຳຫຼວດເສັ້ນທາງໄວ້ ແລ້ວເຮົາຊິເອົາພວກລົດ BMW 212 ກັບລົດ Rally R8 ເປັນລົດທີ່ແບບກະບະສາຍລຸຍໜ້ອຍໜຶ່ງ. ດຽວເຮົາຊິມາຖ່າຍຄລິບແບບສະໄຕລ໌ອອຟໂຣດ. ແມ່ນຫຍັງ? ເຈັບຫຳ? ບໍ່ ເຈັບສະຕິງແຮມ. ໂອ້ ກໍດຽວເຈັບຫຳ. ຮູ້ສຶກເຈັບ ວ່າຊິໄປເຕະບານ ມື້ອື່ນຍັງບໍ່ໄດ້ໄປ. ແມ່ນ. ໂອ້ ວິວໂຄດດີ. ໄດ້ບໍ່ບາດນີ້? ກ້ອງມັນບໍ່ນັ້ນຕິ. ໄດ້ຢູ່. ມີແຕ່ເຈົ້າປັບລົງແລ້ວ. ເອີຍ ນີ້ ເຄີຍ ເຄີຍ ໂອ້ ຮຽນຖ່າຍກ້ອງ ຮຽນລິດກ້ອງເນາະ. ໂອ້ ບັນຍາກາດມັນກະສຸດຍອດໂລດແຫຼະທຸກຄົນ ແນວນີ້ ຊື້ປີ້ງປານິນມາກິນອີກ ເຂົ້າກັບບັນຍາກາດຄັກ. ເຮົາຊິອັນ ກິນ ດຽວເຮົາຊິກິນເຂົ້າກັນເນາະທຸກຄົນເນາະ. ເຮົາຊື້ອາຫານມາເມື່ອກີ້ນີ້ ດຽວເຮົາຊິມາຈອດກິນເຂົ້າກັນ ເພາະວ່າຕອນນີ້ມັນກະປະມານ 12 ໂມງລະ. ດຽວເຮົາກິນເຂົ້າແລ້ວ ຊິຖ່າຍບັນຍາກາດອີກໜ້ອຍໜຶ່ງ ແລ້ວກະຊິກັບລະ. ເອົາ ໂອ້ ມາເບິ່ງອາຫານເຮົາ ປີ້ງປາຫາໄດ້ຊື້ໃໝ່ໆ ຮ້ອນໆ ໄດ້ນີ້ນະ ແຕ່ບໍ່ຮູ້ມັນຊິເຢັນແລ້ວບໍ່ວະ. ໄດ້ຢູ່ເນາະ ຫາມາແປັບດຽວ. ວ້າວ ມາຊິ ມາຕ້ອງໄດ້ຊອກເຕັນ. ແມ່ນ ທຳມະດາມັນຕ້ອງມີເຕັນ. ດຽວໜ້ອຍຈະຕົງເດີ. ມັນໄປເອງ. ເຈີແມງດາ ເຈີແມງດາ. ມີແຈ່ວແມງດາ ແຈ່ວປາແດກ ແລ້ວກະແຈ່ວໝາກເຜັດ ມີສາມແຈ່ວພຸ້ນນະ. ມີແຕ່ສອງ. ບໍ່ ມີແຕ່ສອງ. ເອົາ ແຈ່ວປາແດກບໍ່ໄດ້ເອົາ. ບໍ່ ບໍ່ ແຈ່ວແມງດາຢູ່ກ່ອງຕົວະ. ເດ້ ກະສາມແຈ່ວຕົວະ. ໃສ່ກ່ອງ ໃສ່ກ່ອງບໍ່ໄດ້ຊື້ນະ. ອ້າວ ເຂົາເຈົ້າບໍ່ໄດ້ເອົາໃຫ້ຫວາ? ບໍ່ ຈັ່ງບໍ່ໄດ້ຊື້. ອ້າວ ແຈ່ວແມງດາກະຍັງວ່າຢູ່ກ່ອງຫັ້ນນະ. ໄອ້ສຸກລາວບໍ່ເອົາ. ໂອ້ ຈົບແລ້ວ ບໍ່ໄດ້ກິນແຈ່ວແມງດາ. ເອົາ ກິນ ກິນ ກິນ. ສ່ວນຢາກກິນແຈ່ວແມງດາ. ກະດຽວວັນຈັນ. ບໍ່ແມ່ນປາເກົ່າດອກນະ ນີ້ແມ່ນປາມື້ນີ້ລະ ປາສົດກັບຄົນ. ມາ ມາ ເຮີ້ຍ ຄົນກໍຍັງສົດຢູ່. ສົດກົ້ນ ຍັງ ຄົນກໍບໍ່ສົດບໍ່ຈັກ ຍັງຕູດ. ແຈ່ວ ແຊບເບີດ. ແຊບ ແຊບ ແຈ່ວປາແດກກັບຍຳນະ. ແຈ່ວປາແດກ ແມ່ນບໍ່? ມາເດີ ມາເດີທຸກຄົນ. ເຂົາຄິດວ່າອ້າຍສຸກຈັບອັນກ້ອງແຈ່ວແມງດາເລີຍນະ. ບໍ່ ມີແຕ່ສອງແຈ່ວ. ບໍ່ໄດ້ຈັບແລ້ວພີ່. ບໍ່ແມ່ນລາວໄລ່ເງິນນຳເລີຍຕິ? ບໍ່ ແຕ່ວ່າເຮົາບໍ່ໄດ້ເອົາ. ເອົາຫວາ ບໍ່ໄດ້ 120,000. ຄຸ້ມຢູ່. ແຈ່ວປາແດກແຊບເລີຍ ເຂົ້າກັນຂະໜາດເລີຍ. ໄປກິນຢູ່ວັງວຽງວ່າຊັ້ນ ໂອ້ ອັນ ອີ່ຫຍັງເພິ່ນ ມັນຊອກຮ້ານແບບນີ້ຍາກເນາະ ຢູ່ວັງວຽງເນາະ. ບໍ່ມີເລີຍແຫຼະ. ກາຍເປັນຮ້ານອາຫານ ໝູວ່າຊັ້ນ ປ້າ ທັງມັນ. ປາຍັງບໍ່ສຸກ. ປາສຸກສົດດີເວີຍ. ຈະໄດ້ສົດບໍ່ສຸກ ກໍຊິໂດດໄປຈັບມາໃຫ້ປີ້ງ. ກໍບໍ່ມີຄົນມາ ມື້ນີ້ວັນອັນນັ້ນເລີຍເນາະ. ມື້ປົກກະຕິເດ້ ບໍ່ແມ່ນວັນເສົາ ຫາມາວັນເສົາຕອນແລງຄົນຊິຫຼາຍຢູ່ນີ້. ກິນເຂົ້າ ທຸກຄົນກິນເຂົ້າ. ມາວັນເສົານີ້ຕ້ອງໄດ້ ຄັນມີຖັງນ້ຳກ້ອນນ້ອຍໆເນາະ ຕ້ອງເອົານ້ຳມານຳ. ຕ້ອງເອົາເຕັນ. ກໍຢາກນັ່ງແຫຼະ. ເອົາມານຳກໍດີ ເພາະວ່າໃສ່ລົດກະບະເດ້ ທ້າຍລົດກະບະເດ້ ແລ້ວກັບຕັ່ງຕົວນັ້ນ. ເອົາລົດໃດມາ? ເອົາໂຕມິສເຕີບີມມາ. ເອີ 212 ກັບເລ ລີ 212 ກັບເລລີ ສອງຄັນ. ຢາກຖ່າຍແບບມັນລຸຍຂີ້ຕົມໜ້ອຍໜຶ່ງນະ ແຕ່ມັນບໍ່ມີເວີຍ. ເດີ ລຸຍນ້ຳແລ້ວນະ ຂີ່ລຸຍນ້ຳໃຫ້ມາດາມເບິ່ງເລີຍ. ຮຽບຮ້ອຍ ເອີ້ນລົດມາແກ່ ມັນລົງນີ້ນະ. ຫາກໍມາຖ່າຍພາບຊັອດເລີຍ ຈອດຖ່າຍພາບຊັອດເລີຍ ມັນກໍງາມ. ຈະລອງຈັບມຸມໄວ້ຄ່າວໆເບິ່ງວ່າມັນໄດ້ບໍ່ ຄັນຖ່າຍພາບຊັອດລົດ. ເຮົາຊິຈອດໃສລະບັນຫາ? ຊອກເລາະແຖວນີ້ແຫຼະ. ຈອດເທິງ ຈອດໃກ້ເຕັນເຂົາກໍໄດ້ ຈອດໃຫ້ມັນ ຖ່າຍພາບຊັອດໃຫ້ມີເຕັນຕິດນຳຊີ້ ແບບສະໄຕແຄມປິງ. ທຸກຄົນ ປານິນໃໝ່ໆ ສົດ ໆ. ເຊື່ອວັນເສົານີ້ຕ້ອງແດດ. ມັນຊິຖ່າຍ ແຈ່ວປາແດກ ແຈ່ວໝາກເຜັດ ກັບປານິນສົດໆ ໂອ້ ພ້ອມກັບບັນຍາກາດ ແບບໂຄດດີເລີຍ ບໍ່ມີແດດອີກມື້ນີ້. ຈຸດແຄມປິງມັນຊິຢູ່ຈຸດນັ້ນພຸ້ນເນາະ ບ່ອນທີ່ເຂົາເຈົ້າແຄມປິງ. ດຽວເຮົາບໍ່ໄດ້ມາແຄມ ມາສຳຫຼວດເສັ້ນທາງ ດຽວຊິຊູມໄປໃຫ້ເບິ່ງ. ໂອ້ ຈຸດແຄມປິງ ຊິລຽນຕາມແຄມນ້ຳເລີຍ. ໂດຍລວມບັນຍາກາດກໍຊິປະມານນີ້ແຫຼະທຸກຄົນ ເພາະວ່າເຮົາມາສຳຫຼວດຊື່ໆ ເຮົາບໍ່ໄດ້ເອົາອຸປະກອນແຄມປິງອີ່ຫຍັງມາ ມາເບິ່ງເສັ້ນທາງວ່າຊື່ ມາເບິ່ງບັນຍາກາດຮອບໆກ່ອນວ່າຊິເອົາລົດມາລຸຍໄດ້ບໍ່. ດຽວມື້ມາລຸຍຕົວຈິງ ເຮົາຊິຖ່າຍໃຫ້ເບິ່ງຕື່ມອີກເທື່ອໜຶ່ງ. ດຽວເຮົາກໍຊິກັບຫ້ອງການລະທຸກຄົນ ໄປເຈີກັນ.